ກັນໄຟ ມີຄົນເອົານັ້ນຢູ່ບໍ່? ມີຄົນເອົາຂຶ້ນໃຫ້ເພິ່ນຢູ່ບໍ່? ກໍກຳລັງສະໜຸກບ້ານເຮົາ. ໂດຍ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ບ້ານເຮົາ ຄັນວ່າເຂົາເຈົ້າຕ້ອງການແລ້ວເຂົາກໍເອົາມາ. ແມ່ນ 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 ກໍໄດ້ເດີ. ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ພໍ່ໃຫຍ່ແມ່ໃຫຍ່ ລຸງປ້າອາວອາ ຢູ່ຝັ່ງໄທຝັ່ງລາວເນາະ ພີ່ນ້ອງເນາະ. ມີຫຼາຍໆຄົນເນາະ ພີ່ນ້ອງເນາະ ໄດ້ຕິດຕາມເລື່ອງລາວທີ່ກູ້ໄພເຂົ້າມາຊ່ວຍເຫຼືອຄົນລາວທີ່ຕິດໃນຖ້ຳເນາະ ພີ່ນ້ອງເນາະ. ແລ້ວເພິ່ນຖາມຫາສາຍບຸນ ພີ່ນ້ອງເອີຍເນາະ. ຫຼາຍໆເທື່ອຫຼາຍໆທີເນາະ ຖ້າວ່າມີເຫດການນ້ຳຖ້ວມບໍ ຫຼືວ່າໄພທຳມະຊາດຕ່າງໆໃນ ສປປ ລາວເຮົາ ຫຼືຄົນຕົກທຸກໄດ້ຍາກ ຈະມີສາຍບຸນໃນ ສປປ ລາວເຮົາ ອອກຕາງໜ້າກ່ອນໝູ່ຕະຫຼອດເນາະ ພີ່ນ້ອງເນາະ. ມື້ນີ້ເບົາກ້ອງກໍເຫັນເນາະ ພີ່ນ້ອງເນາະ ແລ້ວກໍເກັບພາບບັນຍາກາດມາໃຫ້ພີ່ນ້ອງໄດ້ເບິ່ງນຳກັນ ເພາະວ່າມີຫຼາຍໆຄົນນະ ຝາກໃຫ້ເບົາກ້ອງຫາມາໃຫ້ເບິ່ງແດ່ ສາຍບຸນໄປທາງໃດເບິດ ດຽວນີ້ຄືບໍ່ເຫັນ ເພິ່ນວ່າ. ກໍເລີຍຫາອັນສາຍບຸນຫຼັກໆເລີຍໃນບ້ານເຮົາເນາະ ພີ່ນ້ອງເນາະ. ສາຍບຸນສາຍບ້ານໂຄກນີ້ເນາະ ພີ່ນ້ອງເນາະ ໃນ ສປປ ລາວເຮົານີ້ແຫຼະ. ແລ້ວກໍອັນສາຍບຸນລຸ້ນບຸກເບີກເລີຍເນາະ ພີ່ນ້ອງເນາະ ທີ່ຍັງຊ່ວຍເຫຼືອ ເດີນໜ້າຊ່ວຍເຫຼືອຄົນລາວທີ່ຕົກທຸກໄດ້ຍາກໃນ ສປປ ລາວເຮົາ ໃນຫຼາຍໆເຂດຫຼາຍໆເມືອງເນາະ ໃນປະເທດເຮົານີ້ເນາະ ພີ່ນ້ອງເນາະ. ເສັ້ນທາງທີ່ໃດເພິ່ນໄປໄດ້ເນາະ ພີ່ນ້ອງເນາະ ກໍຄືບ່າວຕຽງທອງເນາະ ພີ່ນ້ອງເນາະ. ບ່າວຕຽງທອງເນາະ ພີ່ນ້ອງເນາະ ກໍຄືເພິ່ນຈະໄປມອບເນາະ ສິ່ງຂອງທີ່ຕ້ອງໄດ້ໃຊ້ໃນການກິນ ຫຼືໃຊ້ໃນການບຳລຸງໃນຕອນຄົ້ນຫາຄົນເນາະ ພີ່ນ້ອງເນາະ ທີ່ຕິດຖ້ຳນັ້ນເນາະ ພີ່ນ້ອງເນາະ. ເພິ່ນກໍໄປມອບເຄື່ອງປັ່ນຟອກປັ່ນໄຟເນາະ ບ່າວກ້ອງເກັບບັນຍາກາດມາໃຫ້ພີ່ນ້ອງໄດ້ເບິ່ງເນາະ. ດຽວໄປເບິ່ງນຳກັນກ່ອນເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ເບິ່ງນຳກັນກ່ອນເນາະ. ກັນໄຟ ມີຄົນເອົານັ້ນຢູ່ບໍ່? ມີຄົນເອົາຂຶ້ນໃຫ້ເພິ່ນຢູ່ບໍ່? ກໍກຳລັງສະໜຸກບ້ານເຮົາ. ໂດຍ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ບ້ານເຮົາ ຄັນວ່າເຂົາເຈົ້າຕ້ອງການແລ້ວເຂົາກໍເອົາມາ. ແມ່ນ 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 ກໍໄດ້ເດີ. ໂດຍ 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 ປະຂ້າງໆ ລຽງເພິ່ນກໍໄດ້. ກະເປົາບໍ່ແມ່ນເດີ ກະເປົາເສື້ອຜ້າ ໜູບໍ່ມີເສື້ອຜ້າໃສ່. ໂດຍ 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 ໂດຍ. ລົງໂທລະສັບມື້ນັ້ນ ແມ່ນບໍ່? ແມ່ນ ແມ່ນ. ອໍ ອ້າຍບໍ່ໂທໄປ ແມ່ນລະບໍ່? ຖ່າຍຮູບນຳໂທລະສັບ ຖ່າຍຮູບນຳໂທລະສັບ ອັນນັ້ນກໍແມ່ນລະບໍ່ ໂຕນັ້ນນະ? ໂດຍ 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 ໂດຍ. ໂອ້ຍ ຊິຢູ່ດົນຢູ່ດອກ ມີເວລາຢູ່ ມີເວລາຢູ່. ມືດເດ້. ເອົ້າ ພີ່ນ້ອງເອີຍ ເຮົາກະຊິບໍ່ມາກວິທີເນາະ ເພາະວ່າເຮົາມາຮອດກະຄ່ຳ ແລກໆນະກະຊິມາຮອດເວັນຢູ່ ແຕ່ວ່າມາຮອດທ່າບົກແຫຼະ ຊິແວ່ເຂົ້າມາແຫຼະ ພໍດີເຫັນເພິ່ນວ່າທາງເພຈ ທາງເພິ່ນເອົາລົງວ່າຢາກໄດ້ເຄື່ອງປັ່ນໄຟອີກວ່າຊັ້ນ ມັນເຄື່ອງປັ່ນໄຟຕົວໜຶ່ງມັນຕາຍວ່າຊັ້ນ ກໍເລີຍກັບເຂົ້າປາກຊັນອີກ ກໍເລີຍໄປຊື້ຕົວນີ້ມາ ກໍຈັ່ງວ່າຊ້າລົງໄປອີກຫັ້ນນະ. ກໍເລີຍວ່າເພື່ອມາຮອດເປັນຄ່ຳ ພີ່ນ້ອງເອີຍ. ໂດຍ ກໍມີແຕ່ໃນນັ້ນແຫຼະເນາະ ທາງບ່າວຕຽງເອງກໍເປັນຕົວແທນ ທັງມີເງິນສ່ວນໂຕບ່າວຕຽງຈຳນວນໜຶ່ງ ແລ້ວກໍມີທັງ FC ແລ້ວກໍທາງເອື້ອຍຮັກແມ່ຮັກເພິ່ນຝາກມາ ເຈົ້າ ລວມກັນຊື້ເຄື່ອງທັງເບິດທັງມວນນີ້ປະມານ 15 ລ້ານປາຍນີ້ແຫຼະ. ເຈົ້າ ເຈົ້າ. ເອົາຕີມັນວ່າ 15 ລ້ານກໍໄດ້ ກົມໆ. ເຈົ້າ ເຈົ້າ. 15 ລ້ານກີບ. ເຈົ້າ. ກໍໄດ້ຊື້ມາເປັນກຳລັງໃຈ ແລ້ວກໍຊຸກຍູ້ໃຫ້ກັບທີມງານອາສາເຮົາໃນຄັ້ງນີ້. ເຈົ້າ. ກໍຝາກໃຫ້ທາງການນຳທາງບ້ານທາງນີ້ແຫຼະ ກະບໍລິຫານຕໍ່ໄປເນາະ. ເຈົ້າ ວ່າຊິຈັດແຈງຈັ່ງໃດກະເຫັນແກ່ສົມຄວນຫັ້ນແຫຼະ. ເຈົ້າ. ມີຂອງຈຳເປັນກະມີປາກະປ໋ອງນີ້ ຮູ້ສຶກວ່າຈະແກັດ ສາມບໍ່ ຫຼື ສອງແກັດນີ້ແຫຼະ ແລ້ວກະມີສາມແກັດເນາະ ພີ້ສອງ ຢູ່ພີ້ໜຶ່ງ ແລ້ວກະມີເປັນກ່ອງນີ້ ອາໄສວ່າເຮົາຕົ້ມນ້ຳຮ້ອນເດ້ ກິນເລີຍຫັ້ນນະ ແລ້ວກະກາເຟເປັນກະປ໋ອງ ແລ້ວກະສະປອນເຊີຫຼາຍຢ່າງຢູ່ເນາະ. ເຈົ້າ ເຈົ້າ. ແລ້ວກະເຂົ້າປາອາຫານ ແລ້ວກະໝໍ້ຕົ້ມນ້ຳຮ້ອນ ແລ້ວກະສິ່ງສຳຄັນກະນີ້ແຫຼະ ເຄື່ອງຈັກປັ່ນໄຟ ແລ້ວກະສາຍໄຟທີ່ວ່າຕົວຈຳເປັນທີ່ວ່າເຫັນເພິ່ນຢາກໄດ້ຕ້ອງການ ເຮົາກໍເລີຍຊື້ມາ. ຖ້າວ່າມີທັງຊາວໜຸ່ມທັງຫຍັງກະມີແຕ່ ໃຫ້ເພິ່ນເອົາຂຶ້ນໄປສົມທົບ ເພື່ອເພິ່ນຕ້ອງການໃຊ້ກໍຕື່ມກັນນະນະ. ເຈົ້າ ເຈົ້າ. ປະມານນັ້ນ. ຂ້າພະເຈົ້າໄດ້ຂໍຕາງໜ້າທາງການນຳຂັ້ນເມືອງ ໂດຍ ຂັ້ນບ້ານ ທັງສາມບ້ານເນາະ ໂດຍ ແລະ ພ້ອມດ້ວຍຄອບຄົວທີ່ຖືກປະສົບໄພ ໂດຍລວມກໍ ຂໍອະນຸຍາດຈັບໃສ່ມືອ້າຍກໍໄດ້. ໂດຍລວມແລ້ວແມ່ນໄທເຮົາກໍແຕ່ງຕັ້ງແບ່ງຄວາມຮັບຜິດຊອບກັນຢູ່ໃນພາກສະໜາມເບື້ອງລຸ່ມກັບເບື້ອງເທິງ ລາຍລະອຽດຄັກແນ່ເນາະ. ໂດຍ. ຢູ່ໃນຫັ້ນກໍຜູ້ທີ່ນຳທີມຢູ່ເບື້ອງລຸ່ມກໍແມ່ນສະຫາຍ ສຸນນະວັນ ສີທົງໄຊ ຮອງປະທານຄະນະກຳມະການປົກຄອງເມືອງເນາະ. ແຕ່ມື້ນີ້ບັງເອີນຜູ້ກ່ຽວພັດຕິດພາລະກິດໄປປະຊຸມຢູ່ແຂວງ, ຄັນຊັ້ນເພິ່ນຈຶ່ງໄດ້ມອບໃຫ້ຂ້າພະເຈົ້າໃນນາມເປັນຜູ້ຮອງເພິ່ນນັ້ນແຫຼະ ໂດຍ ຜູ້ປະຈຳການແທນເພິ່ນ. ຄັນຊັ້ນໃນເມື່ອເຮົາເຫັນສະພາບແບບນີ້ເນາະ ຄືທີມງານ ອັນນ່າ ບ່າວຕຽງ ກໍມາຈາກ ໂດຍ ສະຫວັນນະເຂດ ເພິ່ນກໍ ໂດຍ ເຫັນໄດ້ຄວາມທຸກຍາກຂາດເຂີນ ເຫັນໄດ້ເຖິງ ອັນນ່າ ຄວາມຄຶດຮອດຄຶດເຖິງຂອງຄອບຄົວທີ່ຜູ້ປະສົບໄພເນາະ ໂດຍ ຈຶ່ງໄດ້ນຳເອົາວັດຖຸຈິດໃຈ ກໍເປັນບັນດາອາຫານແຫ້ງ ຫຼືວ່າວັດຖຸທີ່ສຳຄັນມາຮັບໃຊ້ພາລະກິດໂຕນີ້. ຄັນຊັ້ນ ຂ້າພະເຈົ້າໃນນາມຕາງໜ້າຄະນະນຳເມືອງ ເມືອງລ່ອງແຈ້ງ ກໍຄືພໍ່ແມ່ປະຊາຊົນທັງສາມບ້ານ ແລະ ຄອບຄົວທັງເຈັດຄອບຄົວຫັ້ນ ກໍຂໍສະແດງຄວາມຂອບອົກຂອບໃຈທາງທີມງານບ່າວຕຽງເນາະ ແລ້ວກະຂ້າພະເຈົ້າໃນນາມຕາງໜ້າຂອງເມືອງ ກໍຈະນຳເອົາວັດຖຸອຸປະກອນທີ່ມາຊ່ວຍຊຸດນີ້ ໂດຍ ຈະໝູນໃຊ້ໃຫ້ມັນເກີດປະໂຫຍດສູງສຸດນັ້ນແຫຼະເນາະ. ໂດຍ ແລະ ອີກເທື່ອໜຶ່ງກໍຂໍອວຍພອນໃສ່ທາງທີມງານບ່າວຕຽງເນາະ ແລ້ວກໍຕະຫຼອດຮອດຄອບຄົວທັງຢູ່ຝັ່ງນັ້ນ ໂດຍ ແລ້ວກໍທີມງານທີ່ສະໜັບສະໜູນໃນຊຸດນີ້ ກໍຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍຊື້ໄດ້ຂາຍໝານ ໂດຍ ຮັ່ງໆ ມີອາຍຸໝັ້ນຂວັນຍືນເດີ. ເອົາ ໂດຍ ຂອບໃຈ. ສາທຸ. ໂອ້ ຢາກເຮັງໆ ລວຍໆ ແຫຼະ ຈະໄດ້. ພີ່ນ້ອງເບິ່ງແລ້ວກໍຄົງຈະຮູ້ສຶກດີໆເນາະ ຕໍ່ການກະທຳຂອງສາຍບຸນເນາະ ຄືບ່າວຕຽງທອງເນາະ ພີ່ນ້ອງເນາະ. ເພາະວ່າເຮົາຈະຮູ້ດີເນາະ ສາຍບຸນນີ້ ເວລາຄົນຕົກທຸກໄດ້ຍາກໃນ ສປປ ລາວ ເຮົານີ້ຈະມີທີ່ເພິ່ງກໍຄືສາຍບຸນເນາະ ທີ່ຫຼາຍຄົນຫັ້ນແຫຼະ ທີ່ໃຫ້ການສະໜັບສະໜູນ ກໍຄືບ່າວຕຽງທອງເນາະ ພີ່ນ້ອງເນາະ ແລະ ສາຍບຸນສາຍບ້ານໂຄກເນາະ ພີ່ນ້ອງເນາະ ທີ່ໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ໃຈບຸນເນາະ ຫຼາຍໆປະເທດນະ ເຊັ່ນປະເທດໄທ ຫຼືວ່າສະຫະລັດເນາະ ທີ່ກໍຄົນລາວຄົນໄທຫັ້ນແຫຼະ ທີ່ບໍລິຈາກເຂົ້າມາເນາະ ແລ້ວເພິ່ນກໍຮັບເປັນສື່ກາງເນາະ ພີ່ນ້ອງເນາະ ເພື່ອຈະເຜີຍແຜ່ບໍລິຈາກໃຫ້ເງິນຈຸດໆນັ້ນ ໃຫ້ມັນເກີດປະໂຫຍດເນາະ ພີ່ນ້ອງເນາະ ກໍຄືນີ້ສາຍບຸນເນາະ ພີ່ນ້ອງເນາະ ເພິ່ນກໍເປີດຮັບບໍລິຈາກໃນຈຸດໆນີ້ ຫຼືວ່າມີລາຍດອກລາຍໄດ້ ສົມມຸດຄົນທີ່ເພິ່ນຢາກຊ່ອຍຈິງໆ ເພິ່ນກໍເອົາຕົວຄຸນເຈົ້າຂອງອອກເນາະ ແຕ່ວ່າຈະມີໜ້ອຍຫຼາຍເນາະ ພີ່ນ້ອງເນາະ. ສ່ວນມາກຈະເປັນຜູ້ໃຫຍ່ໃຈດີເນາະ ທີ່ຈະຊ່ວຍເຫຼືອເນາະ. ແຕ່ວ່າບ່າວຕຽງທອງເນາະ ເຮົາກໍຮູ້ກັນວ່າ ບ່າວຕຽງທອງຄືລຸ້ນບຸກເບີກໃນການເປັນສາຍບຸນ ແລ້ວກໍຊ່ວຍເຫຼືອຄົນລາວນີ້ເນາະ ພີ່ນ້ອງເນາະ ເຮັດເຮືອນເຮັດຊານໃຫ້ຄົນແດ່ເນາະ ຫາບ່ອນຢູ່ບ່ອນເຊົາໃຫ້ຄົນແດ່ນີ້ ຫາແນວຢູ່ແນວກິນໃຫ້ຄົນແດ່ ເຂົ້ານ້ຳທຳປາເຂົ້າໄປສົ່ງແດ່ ບາງທີ ອັນເຂົ້າໄປຊ່ອຍຄົນແລ້ວມັນຍັງບໍ່ທັນພຽບພ້ອມນະ ຄົນຍັງທຳມາຫາກິນເອງບໍ່ເປັນນະ ລາວກໍເຂົ້າໄປຊັບພອດຊ່ວຍເຫຼືອໃນຈຸດໆນັ້ນເນາະ ພີ່ນ້ອງເນາະ. ຫຼາຍເທື່ອຫຼາຍທີທີ່ເຮົາໄດ້ເຫັນໃນການອອກອາກາດຂອງລາວເນາະ ພີ່ນ້ອງເນາະ ການເຜີຍແຜ່ຂອງລາວນະ ແມ່ນບໍ່ພີ່ນ້ອງ? ຄືບ່າວຕຽງທອງກໍໄດ້ເນາະ ບາງທີເຮົາກໍເຫັນລາວພາໄປຫຼິ້ນໄປທ່ຽວໃນຈຸດນັ້ນຈຸດນີ້ເນາະ ພີ່ນ້ອງເນາະ. ອັນນີ້ຄືສາຍບຸນບ່າວຕຽງທອງເນາະ ພີ່ນ້ອງເນາະ. ຍາມຄົນຕົກທຸກໄດ້ຍາກ ຍາມຄົນເຈັບປ່ວຍໄດ້ໄຂ້ ຕິດຕໍ່ຫາບ່າວຕຽງເນາະ ພີ່ນ້ອງເນາະ. ຫຼາຍໆຄົນເຮົາໄດ້ເຫັນໃນຈຸດໆນີ້ ກໍຄືສາຍບຸນບ່າວຕຽງທອງເນາະ ພີ່ນ້ອງເນາະ. ຫຼາຍໆຄົນກໍແວະໃຫ້ກຳລັງໃຈພໍ່ແມ່ພີ່ນ້ອງຄົນລາວເຮົາທີ່ຕິດຢູ່ໃນຖ້ຳເນາະ ອອກມາຫ້າຄົນແລ້ວ ແລ້ວກໍໃຫ້ກຳລັງໃຈພໍ່ແມ່ພີ່ນ້ອງທາງກູ້ໄພໄທລາວເຮົາເນາະ ພີ່ນ້ອງເນາະ ທີ່ມີຄວາມຕັ້ງໃຈຢາກຊ່ວຍເຫຼືອຄົນທີ່ຕິດຢູ່ໃນຖ້ຳເນາະ ພີ່ນ້ອງເນາະ. ບ່າວກ້ອງຂໍອະນຸຍາດເດີ ຍົກມືດຽວພີ່ນ້ອງເອີຍ. ຂອບຄຸນຫຼາຍໆເນາະ ພີ່ນ້ອງເນາະ. ຂອບຄຸນຫຼາຍໆ ເພາະວ່າເຮົາກໍເອົາໃຈລຸ້ນຊ່ອຍກັນເນາະ ພີ່ນ້ອງເນາະ. ຢາກໃຫ້ລອດເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເພື່ອໃຫ້ໄປພົບໜ້າພົບຕາຄອບຄົວ ຍ້ອນວ່າຄວາມທຸກຍາກນີ້ແຫຼະ ຈັ່ງໄດ້ບຸກນ້ຳລຸຍໄຟໄປຫາເງິນຫາຄຳເນາະ ພີ່ນ້ອງເນາະ ເພື່ອມາຈຸນເຈືອຄອບຄົວກໍໄດ້. ຈຶ່ງວ່າສ່ຽງ ຈົນເກີດອັນອຸທົກກະໄພຄັ້ງນີ້ເກີດຂຶ້ນເນາະ ພີ່ນ້ອງເນາະ. ເຮົາກໍໄດ້ຕິດຕາມເບິ່ງນຳກັນ ເບື້ອງໜ້າເບື້ອງຫຼັງ ກໍຝາກພໍ່ແມ່ພີ່ນ້ອງໄທລາວເຮົາໃຫ້ກຳລັງໃຈທັງນັກປະດານ້ຳ ທັງກູ້ໄພໄທລາວເຮົາທີ່ເພິ່ນປະສານງານກັນເນາະ ພີ່ນ້ອງເນາະ ແລະກໍໃຫ້ກຳລັງໃຈອິນຟູທີ່ເພິ່ນມີຄວາມປະສົບຜົນສຳເລັດ ແລະກະສະໜັບສະໜູນທາງກູ້ໄພ ທາງພໍ່ແມ່ພີ່ນ້ອງຢູ່ໃນເຂດນັ້ນເນາະ ແລະກະຄອບຄົວທີ່ຜູ້ສູນເສຍເນາະ ພີ່ນ້ອງເນາະ. ແຕ່ວ່າເພິ່ນກະໄດ້ພົບເຈີຫ້າຄົນແລ້ວ ກໍຄົງຈະ ຄອບຄົວຄົງຈະດີໃຈຫຼາຍຂຶ້ນມາກກວ່າເກົ່າເນາະ ພີ່ນ້ອງເນາະ. ອັນນີ້ຄືກຳລັງໃຈຈາກຄົນລາວຄົນໜຶ່ງ ທີ່ມີຕໍ່ພໍ່ແມ່ພີ່ນ້ອງຄົນບ້ານດຽວກັນ ປະເທດດຽວກັນເນາະ ພີ່ນ້ອງເນາະ ແລ້ວກະຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທນຳເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ມື້ນີ້ບ່າວກ້ອງກະຫາບັນຍາກາດເນາະ ພີ່ນ້ອງເນາະ ທີ່ບ່າວຕຽງທອງເພິ່ນໄປອັນຊ່ວຍເຫຼືອມອບສິ່ງຂອງເນາະ ພີ່ນ້ອງເນາະ ທີ່ອຳນວຍຄວາມສະດວກໃນຊ່ວງຄົ້ນຫາຄົນເນາະ ພີ່ນ້ອງເນາະ ຄົ້ນຫາຄົນທີ່ຕິດຢູ່ໃນຖ້ຳເນາະ ພີ່ນ້ອງເນາະ ໃນ ສປປ ລາວ ເຮົານີ້ແຫຼະເນາະ. ເອົາປະມານນີ້ເນາະ ພີ່ນ້ອງເນາະ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງລານານົງໂດນເນາະ ພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມເນາະ ຖ້າວ່າມີເລື່ອງລາວແນວໃດ ພີ່ນ້ອງຝາກແຊຕໍ່ໆມາໃຫ້ບ່າວກ້ອງເດີ ພີ່ນ້ອງເດີ. ບາງທີເຮົາກໍບໍ່ຮູ້ ຕິດຕາມຂ່າວບໍ່ທັນເນາະ ຄືກັບສັນຍານບ້ານເມືອງເຮົາມັນບໍ່ຄ່ອຍສະຖຽນ ບໍ່ຄ່ອຍແຮງປານໃດ ພີ່ນ້ອງ. ເວລາຝົນຕົກຝົນຫຍັງ ຄືບັນຍາກາດຟ້າຮ້ອງຟ້າຄຶ້ມເນາະ ພີ່ນ້ອງເນາະ ໄຟມັນຈະດັບ ສັນຍານມັນຈະຕິດຂັດເລີຍເນາະ ພີ່ນ້ອງເນາະ ສັນຍານຈະຂາດ ຕິດຕໍ່ອອກບ້ານອອກເມືອງບໍ່ໄດ້ເລີຍເນາະ ພີ່ນ້ອງເນາະ. ປະມານນີ້ເນາະ ພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເດີ ພີ່ນ້ອງເດີ.